ສະບາຍດີເນາະ, ມື້ນີ້ກະຈະມາເຂົ້າພາກການຮຽນນຳໃຊ້ Microsoft Office Word ອີກຄັ້ງເນາະ. ມາເລີ່ມກັນເລີຍເນາະ. ຕໍ່ໄປເຮົາຈະໄປຮຽນກ່ຽວກັບການຈັດຄອບຄວາມຢູ່ເຄິ່ງກາງ, ຢູ່ຊິດຊ້າຍຊິດຂວາເນາະ. ຄືວ່າວິດີໂອທີ່ແລ້ວກະບອກໄປແດ່ໜ້ອຍໜຶ່ງແລ້ວເນາະ, ແຕ່ມື້ນີ້ເຮົາຈະມາລົງເລິກແບບລາຍລະອຽດເລີຍເນາະ. ແຕ່ວ່າແລ້ວ ຂໍ້ຄວາມຊິດຊ້າຍ ວິທີການກໍຄື ເມື່ອເຮົາຈະມີເມນູຕົວນີ້ເນາະ, ເຮົາເບິ່ງເມນູຢູ່ບ່ອນນີ້ ມັນຈະມີເປັນສັນຍະລັກແບບນີ້ເນາະ ສາມໂຕ. ວິທີການເຮັດໃຫ້ວາງຂໍ້ຄວາມໃຫ້ຊິດຊ້າຍ ແລ້ວກໍຄລິກຕົວນີ້ເນາະ ຈະເປັນຊິດຊ້າຍ. ກໍວາງຂໍ້ຄວາມໃຫ້ຊິດຂວາ ເຮົາຈະມາເຫັນແຖວທາງນີ້ຊື່ເນາະ, ຈະຄລິກໃສ່ນີ້ ຈະມາທາງຫວ່າງຂວາ. ແລ້ວເຮົາຢາກວາງໄວ້ກາງເຄິ່ງ ເຮົາກະທາສີ ແລ້ວກະຄລິກໃສ່ຕົວນີ້ເນາະ ມັນຈະຢູ່ເຄິ່ງກາງ ກະຊິດຂວາ ຊ້າຍເນາະ. ວາງຂໍ້ຄວາມເນາະ. ແລະ ວິທີລົງແຖວ ເຮົາຈະກົດ Enter ເນາະ, Enter ຢູ່ແບບພິມ ຈະ Enter ວິທີລຶບ ກົດລົບຢູ່ໃນເຄື່ອງພິມຄີບອດເນາະ. ກ່ຽວກັບການຈັດວາງຕົວອັກສອນໃຫ້ຢູ່ ທີ່ຈະຊິດຊ້າຍແມ່ນຕົວນີ້ເນາະ, ກະທາງຂວາຕົວນີ້ ກະເຄິ່ງກາງຈະແມ່ນຕົວນີ້ເນາະ. ບົດນີ້ກໍຈົບໄປສ່ຳນີ້ເນາະ. ຢ່າລືມຝາກຕິດຕາມຊ່ອງເນາະ ໄທບ້ານນອກເນາະ. ຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ໃຫ້ແດ່ເດີເນາະ, ແລ້ວກໍວ່າກົດກະດິ່ງເພື່ອແຈ້ງເຕືອນຄລິບໃໝ່ໆເຂົ້າມາເນາະ.